ສະບາຍດີ. ຕອນນີ້ເວລາ 6 ໂມງ ເຊິ່ງເຮົານັດໝູ່ໄວ້ 5 ໂມງ ແລ້ວເຮົາກໍອອກ 6 ໂມງ. ເຮົາຈະໄປຜາງ່ອຍກັນ. ເຢ້ ຄຳປ້າ ຊື້ອາຫານເຊົ້າແລ້ວໆ ດຽວກຳລັງອອກເດີນທາງເນາະ. ອາຫານເຊົ້າ ອາຫານເຊົ້າ ຄືອີ່ຫຍັງອ້າຍພູວຽງ? ໂອນິກິລິ ຫຼື ບໍ່ເຂົ້າໃຈ. ເຂົ້າປັ້ນ ເຂົ້າປັ້ນ ປັ້ນເຂົ້າໜຽວບ້ານເຮົານີ້ແຫຼະ ຫຍັງໃສ່ກຸ້ງ. ອຸ້ຍ ຕາແຊບ. ໄປໆໆ ໄປທ່ຽວກັນ ໄປທ່ຽວກັນ. ນີ້ຄືອ່າງນ້ຳມັງ ນ້ຳມັງ 1 ນ້ຳມັງ 2 ວິວງາມດີ ທາງຂຶ້ນດີ ຂີ່ມາຈາກໜ້າທາງບໍ່ໄກ ທາງດີອີກ ແຕ່ວ່າທາງຂຶ້ນໄປຜາງ່ອຍມັນໜ້າຈະຍາກໄປນິດ. ເບິ່ງຕໍ່ໄປນະຄະ. ມາຈຸດທີສອງໃນການຊົມວິວນີ້ ໂຕນີ້ຄືທາງທີ່ເຮົາຂຶ້ນມາ. ຈຸດທີສາມແລ້ວເນຍ ນີ້ເຂົາເອີ້ນບ້ານທ່າເຮືອ. ອຸ້ຍ ດຽວຊິພາໄປເບິ່ງ ງາມ ແຕ່ວ່າຊ່ວງນີ້ນ້ຳແຫ້ງ. ໂຕອີ່ຫຍັງຢູ່ຂ້າງຫຼັງ? ແຕ່ຊ່ວງນີ້ນ້ຳແຫ້ງ ມັນກໍເລີຍແບບບໍ່ຄ່ອຍປານໃດຫັ້ນນະ ແຕ່ວ່າມັນກໍງາມໃນອີກຂອງແບບໜຶ່ງ. ນັ້ນແຫຼະ ນັ້ນແຫຼະ ດຽວເຮົາໄປເບິ່ງຮູບກັນເນາະ. ໄປໆ ໄປເບິ່ງຮູບກັນດີກວ່າ. ນີ້ຄືຢູ່ທີ່ບ້ານທ່າເຮືອ ຈຸດທີສາມທີ່ເຮົາແວ່ຖ່າຍຮູບກັນ ກ່ອນຊິຮອດຜາງ່ອຍ. ແບບມາຊ່ວງນີ້ມັນຢາກເປັນຊ່ວງແລ້ງ ນ້ຳມັນກໍເລີຍແບບທີ່ເຫັນ ມັນກໍແລ້ງໆ. ທີ່ຈິງອະ ມາຊ່ວງນ້ຳຫຼາຍກໍງາມ ແຕ່ວ່າໂຕນີ້ມັນກໍຈະເປັນງາມອີກແບບໜຶ່ງ. ໄປ ເຮົາໄປເບິ່ງວິວກັນເລີຍ. າງອຍແລ້ວ ຕື່ນເຕັ້ນນຳແດ່ ປະ. ນີ້ກໍຄືສະຖານທີ່ຜາງອຍ ທີ່ວ່າເຮົາດັນດົນພາກັນມາ ຫົນທາງຊັນ. ຖ້າລົດເກັງບໍ່ແນະນຳ ຕ້ອງແບບລົດໃຫຍ່ແດ່ ນັ້ນແຫຼະ ເພາະວ່າທາງມັນຊັນອີ່ຫຼີ. ແລ້ວເຮົາມາຊ່ວງນີ້ມັນຍາມແລ້ງ ສະນັ້ນນ້ຳໃນມັນກໍແບບບໍ່ຄ່ອຍມີອັນນັ້ນ ທີ່ວ່າຊິມາເບິ່ງວິວນ້ຳ ມີແຕ່ວິວປ່າກໍໂອເຄ ງາມດີ. ເຮົາມາຮອດຈຸດໜຶ່ງ ມັນຈະມີບ່ອນເກັບປີ້ ຄົນໜຶ່ງ 2000 ກີບ ພໍຟັງຢູ່ແມ່ນບໍ່? ນັ້ນແຫຼະ ແລ້ວກໍຈະມີຕູບໃຫ້ສອງຕູບ ໃຜມາໄວກໍໄດ້ ນັ້ນແຫຼະ ແລ້ວກໍເບິ່ງວິວກັນ. ຂໍຕົວໄປກິນເຂົ້າກ່ອນ ຫິວເຂົ້າ ກຽມເຂົ້າມາດ້ວຍ. ແລະແລ້ວກໍຄືການຈົບທຣິບຂອງເຮົາໃນມື້ນີ້ເອງ. ຈົບທຣິບໄປແລ້ວໃນການທີ່ວ່າໄປຫຼິ້ນຜາງອຍ ເຊິ່ງສະຖານທີ່ໄປກໍບໍ່ໄດ້ຫ່າງໄກຫຼາຍ ໃຊ້ເວລາຂີ່ລົດປະມານ 2 ຊົ່ວໂມງເນາະ ປະມານ 2 ຊົ່ວໂມງ. ມີແຕ່ກາຍເຂື່ອນນ້ຳມັງໄປ ທາງມັນຈະຍາກແດ່ ແຕ່ລວມໆກໍໂອເຄ ໂອເຄດີ. ຈັ່ງໃດກະທ່ຽວໃນລາວເນາະ ແຕ່ແນະນຳກ່ອນວ່າ ຖ້າໃຜຊິໄປ ຕຽມອາຫານການກິນ ນ້ຳໃນແມ່ນຂອງຕົວເອງເດີ. ຢູ່ພຸ້ນອາດຈະມີຮ້ານຊື້ໄດ້ແຕ່ນ້ຳ ແຕ່ຂອງກິນນະ ບໍ່ຄ່ອຍມີປານໃດ. ແນະນຳໃຫ້ພາກັນເອົາໄປເອງດີກວ່າ. ແລ້ວກະຈັ່ງໃດເຮົາຫຼິ້ນຢູ່ນີ້ແລ້ວ ສະຖານທີ່ງາມແລ້ວ ວິວງາມແລ້ວ ຮັກສາຄວາມສະອາດຊ່ວຍກັນເນາະ. ໂອເຄ ທຣິບນີ້ແມ່ນຈົບໄປໄດ້ດ້ວຍດີ. ໄວ້ໂອກາດໜ້າເຈີກັນໃໝ່. ບາຍບາຍ.